ມັນວ່າບໍ່ແມ່ນ ເອົ້າ ຂອງແທ້ ເຈົ້າບໍ່ໄດ້ເປັນພໍ່ຮ້າງເດ້. ເຂົາຕ້ອງໃຫ້ຜູ້ສາວຕາກ ເປັນ ຄົນທີ່ບໍ່ເຄີຍ ບັນຫາດອກພີ່ນ້ອງ. ປະເດັນຫຼັກມື້ນີ້ເນາະ ທີ່ຕູ້ຄຳໄດ້ເອົາຄລິບລົງໄປເນາະ ເອົາໂຕນີ້ກ່ອນພີ່ນ້ອງເອີຍເນາະ. ຄອມເມັນນີ້ເພິ່ນວ່າ ຊິເຊື່ອໃຈຜູ້ສາວບ້ານໂຄກໃຫຍ່ໄດ້ຫຼືບໍ່ບາດນີ້? ຕູ້ຄຳກໍຂໍຕອບເລີຍເນາະ ເຂົ້າໃຈ. ຂໍຕອບເລີຍວ່າ ມັນກໍບໍ່ທຸກຄົນສະເໝີໄປເນາະ. ຄົນດີ ຄົນຊົ່ວ ມັນກໍມີທຸກປະເທດທຸກໂລກເນາະ ແລະ ຜູ້ສາວໃນບ້ານໂຄກ ມັນກໍມີຜູ້ດີ ມີຜູ້ບໍ່ດີ ມີຜູ້ຈິງໃຈ ມີຜູ້ຊື່ສັດຄືກັນເນາະ. ຕູ້ຄຳກໍຢາກຝາກເຖິງ FC ຜູ້ນີ້ທີ່ເພິ່ນຄອມເມັນ ກໍຢ່າຟ້າວຕັດສິນໃຈວ່າສາວບ້ານໂຄກບໍ່ດີເດີພີ່ນ້ອງເດີ. ເປັນບາງຄົນນະຄັບ ບາງຄົນ ບາງຄົນກໍດີ ດີຈົນແບບວ່າ ບໍ່ຮູ້ຊິເອົາອັນໃດມາປຽບທຽບແລ້ວນະ ເນາະ ພີ່ນ້ອງເນາະ. ຄົນດີກໍມີເດີເນາະ ສຳລັບສາວບ້ານໂຄກນີ້ ອ້າຍເພິ່ນຄອມເມັນມານີ້ເນາະ. ຕູ້ຄຳກະຢາກບອກວ່າ ມັນກໍບໍ່ສະເໝີໄປເນາະ ແລ້ວກະມີຜູ້ດີ ກ່າວທັກທາຍສະບາຍດີ ແລະ ສະຫວັດດີ FC ພໍ່ແມ່ພີ່ນ້ອງໝູ່ເພື່ອນເບິດທຸກຄົນທຸກທ່ານ ບໍ່ວ່າຈະຢູ່ຝັ່ງໄທຝັ່ງລາວ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ຕູ້ຄຳປັນສຸກເດີພີ່ນ້ອງເອີຍເນາະ. ມາເຈີມາພໍ້ຕູ້ຄຳມື້ນີ້ພີ່ນ້ອງເອີຍເນາະ ກໍຢູ່ຫ້ອງຄືເກົ່າ ຫ້ອງອ້າຍພີ່ນ້ອງເອີຍເນາະ. ອາບນ້ຳອາບທ່າແລ້ວແລ້ວ ໂອ້ຍ ພີ່ນ້ອງເອີຍເນາະ ຮ້ອນເປັນຮ້ອນພີ່ນ້ອງ ອາບນ້ຳສອງເທື່ອສາມເທື່ອແລ້ວມື້ນີ້ກໍໄດ້ເນາະ. ກະເຫັນໝູ່ຄູ່ເນາະພີ່ນ້ອງເນາະ ປີນີ້ເພິ່ນໄດ້ອັບເດດລົງເນາະ ບຸນບັ້ງໄຟບ້ານໂຄກໃຫຍ່. ໂອ້ ຕາມ່ວນພີ່ນ້ອງເນາະ ຫຼືວ່າສົງການປີນີ້ ຕູ້ຄຳກໍບໍ່ໄດ້ກັບບ້ານເດີເນາະ. ປີກາຍນີ້ພີ່ນ້ອງເອີຍ ປີກາຍນີ້ພານ້ອງມະນາວມ່ວນສົງການຢູ່ເຮືອນຕູ້ຄຳ ເອີຍ ພີ່ນ້ອງເອີຍເນາະ ນ້ອງເພິ່ນກໍມ່ວນ. ປີນີ້ກໍຄືຊິມ່ວນບໍ່ໄດ້ແລ້ວລະເນາະ. ຍາກຜົວບາດນີ້ພີ່ນ້ອງ ເພິ່ນໄດ້ຜົວແລ້ວເດ້. ກໍຊິມາມ່ວນກໍມາມ່ວນໄດ້ຄືເກົ່າຫັ້ນແຫຼະເນາະ ມີຜົວກໍມາມ່ວນເບິດທັງຄອບຄົວແຮ່ງດີເນາະພີ່ນ້ອງເນາະ. ເອົ້າ ພີ່ນ້ອງເອີຍເນາະ ລ່າສຸດພີ່ນ້ອງ ທີ່ຕູ້ຄຳໄດ້ອັບເດດລົງຄລິບໄປເນາະ ມື້ນີ້ກໍມີສອງຂໍ້ ຫຼືວ່າສອງກໍລະນີທີ່ຈະມາອະທິບາຍໃຫ້ຟັງ ທີ່ຈະມາເລົ່າສູ່ກັນຟັງເນາະພີ່ນ້ອງເນາະ. ກ່ອນຈະໄປເຮົາກະຢາກບອກເລື່ອງລາວທີ່ລົງໄປຫັ້ນເນາະ ກະເປັນເລື່ອງຈິງເດີພີ່ນ້ອງເອີຍເນາະ ມັນແມ່ນເລື່ອງຈິງ. ເພາະວ່າຂໍ້ມູນທີ່ຕູ້ຄຳໄດ້ມານີ້ກະຄ່ອນຂ້າງຊິຊັດເຈນເນາະ ເປັນຄົນຂອງເພິ່ນເອງພີ່ນ້ອງເອີຍເນາະ ເປັນຍາດຕິພີ່ນ້ອງຂອງເພິ່ນຫັ້ນແຫຼະ ທີ່ຂາຍພີ່ນ້ອງກັນເອງເນາະ. ກໍຄື ກໍຖືວ່າເປົ່າຫູເນາະ ບໍ່ໃຊ່ເນາະ. ກໍຖືວ່າເປົ່າຫູ ຫຼືວ່າເວົ້າໃຫ້ທາງອ້າຍເພິ່ນນີ້ຟັງ ແຕ່ບໍ່ຮູ້ວ່າເພິ່ນເລົ່າ ເພິ່ນເວົ້າອີ່ຫຍັງໃຫ້ອ້າຍເພິ່ນຟັງເນາະ ອ້າຍເພິ່ນຈຶ່ງຮັບບໍ່ໄດ້ ຫຼືວ່າຈັ່ງໃດເນາະ ພີ່ນ້ອງເນາະ. ເພາະວ່າເລື່ອງລາວແຄ່ຫ້າມກິນເຫຼົ້າກິນເບຍນີ້ ມັນເປັນໄປບໍ່ໄດ້ດອກເນາະ. ອ້າຍເພິ່ນແຮ່ງອາຍຸ 69 70 ນີ້ແຮ່ງຮູ້ດີເນາະ ພີ່ນ້ອງເນາະ. ຊິມາເຮັດແບບວ່າການແບບຕັ້ງຂໍ້ນັ້ນຂໍ້ນີ້ ຫ້າມນັ້ນຫ້າມນີ້ ຫຼືວ່າຫຶງຫວງນີ້ ມັນກະບໍ່ປານໃດດອກພີ່ນ້ອງເນາະ ເພາະວ່າເພິ່ນແຮ່ງຜ່ານມາຫຍັງມາຫຼາຍພີ່ນ້ອງເອີຍເນາະ. ແຕ່ວ່າຖ້າຫຶງຫວງ ຫຼືວ່າຫຶງນີ້ ອາດຊິມີຢູ່ໂຕນີ້ເນາະ 90 ເປີເຊັນໄປເນາະ ວ່າຊັ້ນເນາະ. ເອີ ໄປເນາະ ຈະຮອດ 100 ພຸ້ນແຫຼະ. 90 ຂ້ອຍວ່າ 90 ຂ້ອຍວ່າ 100 ເພາະວ່າລາວກໍຕ້ອງຮູ້ຢູ່ແລ້ວວ່າ ການທີ່ຈະຫຶງຈະຫວງນີ້ ລາວກໍຕ້ອງເບິ່ງຕົວລາວເອງນຳໃດ໋. ລາວກໍເບິ່ງຕົວລາວເອງນຳວ່າ ຈະມີຄວາມທີ່ແບບວ່າ ທຽບເທົ່າກັບຜູ້ໜຸ່ມຜູ້ນ້ອຍຈັ່ງຊີ້ນະ ພີ່ນ້ອງເອີຍ. ທຸກຄົນວ່າຈັ່ງໃດ? ບໍ່ໃຊ່ວ່າຈັ່ງໃດ? ແບບວ່າຄືບໍ່ມີຄວາມທຽບເທົ່າກັບຜູ້ນ້ອຍກັບຜູ້ເຖົ້າຈັ່ງຊີ້ນະ. ເອີ ຍຂອງຂ້ອຍນະ. ເນາະພີ່ນ້ອງ ຄືວ່າ ຖ້າແບບແຄນດິເດດ ຫຼືວ່າອີ່ຫຍັງ ມາຣິໂອບໍ່ ມາຣິໂອ ນາເດດ ຈັ່ງຊີ້ນະ. ມີອັນນັ້ນຢູ່ ອີ່ຫຍັງປະມານນີ້ຫັ້ນນະ ພີ່ນ້ອງເອີຍເນາະ. ແຕ່ວ່າອ້າຍລາວກໍມີສິດຄືກັນເນາະ ມີສິດຫຶງຫວງໄດ້ ເພາະເປັນເມຍລາວແລ້ວ ລາວແຕ່ງແລ້ວເນາະ. ເງິນລາວກໍ ຄ່າດອງສິນສອດກໍມີ ພີ່ນ້ອງເອີຍເນາະ. ແຕ່ໃນມື້ງານນະ ຄົນທີ່ນັ່ງຄຸຍກັບລາວ ນັ່ງລົມກັນນະ ກໍຄືສາວໄລຫັ້ນແຫຼະ ພີ່ນ້ອງເອີຍເນາະ ຄືເອື້ອຍໄລຫັ້ນແຫຼະ. ແຕ່ວ່າຄົນທີ່ເວົ້າເລື່ອງລາວປະຫວັດ ຫຼືວ່າອະດີດທີ່ຜ່ານມາ ປັດຈຸບັນກັບອະນາຄົດກັບອະດີດເປັນຈັ່ງໃດ ກໍຄືພີ່ນ້ອງເພິ່ນເນາະ. ພີ່ນ້ອງເພິ່ນເອງ ພີ່ນ້ອງເອີຍເນາະ ແລະ ຊຶ່ງໃກ້ຊິດຫຼາຍ. ຂໍ້ມູນນີ້ນະເນາະ ຕູ້ຄຳຈະບໍ່ຂໍເອີ່ຍຊື່ເນາະ ເນື່ອງຈາກວ່າຕູ້ຄຳຍັງບໍ່ຮູ້ວ່າເພິ່ນຊື່ຫຍັງຫັ້ນນະ. ແຕ່ວ່າເຮົາຮູ້ວ່າໃຜ ວ່າເປັນ ແມ່ນ ພີ່ນ້ອງກັນ ແຕ່ເຮົາຮູ້ວ່າເປັນໃຜ ຄົນໃດຫັ້ນນະ ແຕ່ເຮົາບໍ່ຮູ້ຈັກຊື່ ໂອ້ ຍັງບໍ່ຮູ້ຈັກຊື່ເພິ່ນ. FC ໂອ້ຍ ບໍ່ເຊື່ອຕູ້ຄຳດອກເນາະ ພີ່ນ້ອງເອີຍເນາະ FC ວ່າບໍ່ເຊື່ອຕູ້ຄຳດອກເນາະ ພີ່ນ້ອງເອີຍ. ມີແຕ່ວ່າຕູ້ຄຳຢາກບອກທຸກຄົນເລີຍວ່າ ຂໍ້ມູນທີ່ໄດ້ມານີ້ ຕາມທີ່ຕູ້ຄຳບອກຫັ້ນແຫຼະ ບໍ່ແມ່ນຄົນອື່ນຄົນໄກ ເປັນພີ່ນ້ອງເພິ່ນເອງເນາະ. ກໍຢາກຝາກເຖິງທາງຄອບຄົວເພິ່ນນຳເດີເນາະ ບໍ່ແມ່ນປ້າຂ້າງບ້ານ ແລ້ວກໍບໍ່ແມ່ນໃຜທັງນັ້ນ ທີ່ເຈົ້າຄິດ ພຽງແຕ່ວ່າປ້າຂ້າງບ້ານນະ ເວົ້າຕາມທີ່ລາວໄດ້ສັງເກດ ລາວໄດ້ເບິ່ງວ່າອ້າຍເພິ່ນເປັນຈັ່ງໃດເນາະ ພີ່ນ້ອງ. ກໍເກີດຄວາມຮູ້ຕົນສົງສານ ເພິ່ນກໍເລີຍເວົ້າອອກມາແບບນັ້ນເນາະ ທາງສາວໄລກໍໄດ້. ແຕ່ບັດນີ້ເພິ່ນກໍຄິດວ່າທາງນັ້ນນະ ເອົາຜູ້ນີ້ໄປຂາຍ ເອົາໄປປະຈານ ຫຼືວ່າອີ່ຫຍັງປະມານນີ້ແຫຼະ ພີ່ນ້ອງເອີຍເນາະ. ຢ່າງເຊັ່ນ ຕູ້ຄຳຈະຍົກຕົວຢ່າງຂຶ້ນມາເນາະ. ຕູ້ຄຳຍົກຕົວຢ່າງຂຶ້ນມານີ້ ຄືຕູ້ຄຳນີ້ກັບບ່າວໄຊນີ້ເນາະ ໄປນຳກັນ ກິນສຸກກິນດິບນຳກັນເນາະ. ໄປຖ່າຍຄລິບກໍຖ່າຍນຳກັນ ມີຫຍັງກິນຖ່າຍ ຮູ້ເລື່ອງລາວກັນໝົດ ຮູ້ຈັກນິໄສໃຈຄໍ ຮູ້ເລື່ອງລາວ. ແມ່ນ ຄືເຮົາຊິເຮັດຫຍັງນີ້ ເຮົາກໍຄຸຍກັນແມ່ນບໍ່? ຄືຈັ່ງຊິໄປຖ່າຍສາວເປີດໃຈຈັ່ງຊີ້ ເຮົາກະຄ້າຍໆວ່າຜູ້ກຳກັບຊະ. ເຮີ້ຍ ເຮົາຕ້ອງກັບຈັ່ງຊີ້ ກຳກັບຈັ່ງຊີ້ແມ່ນບໍ່? ໄປນຳກັນກິນສຸກກິນດິບກັບບ່າວໄຊນີ້ ແຕ່ມື້ໜຶ່ງບາດນີ້ພີ່ນ້ອງ ມື້ໜຶ່ງເນາະ ເກີດການເລືອກຕັ້ງຂຶ້ນມາ ຫຼືວ່າເກີດການມີເປັນວຽກເປັນງານຈັ່ງຊີ້ ເພິ່ນໃຫ້ບ່າວໄຊນີ້ໄດ້ຮັບຕຳແໜ່ງ ຕຳແໜ່ງໃດຕຳແໜ່ງໜຶ່ງ ຊຶ່ງເປັນຂ້າລາຊະການ ຫຼືວ່າຜູ້ໃຫຍ່ບ້ານ ຫຼືຜູ້ຊ່ວຍຜູ້ໃຫຍ່ບ້ານ ອີ່ຫຍັງປະມານນີ້ນະ. ຕູ້ຄຳກໍຄິດແລ້ວບາດນີ້ພີ່ນ້ອງ ຄົນທີ່ໄປນຳກັນນີ້ຮູ້ກັນເບິດນີ້ ຕັບໄຕໄສ້ພຸງ ກັບໄດ້ຂຶ້ນເປັນຜູ້ບ້ານ ຫຼືວ່າໄດ້ເປັນຕຳຫຼວດ ໂຢ ຕູ້ຄຳກໍຄິດແລ້ວເນາະ ໂອ້ ເປັນຫຍັງກູຄືບໍ່ໄດ້? ບໍ່ ຂ້ອຍບໍ່ຄິດແນວນັ້ນ ຄິດວ່າ ໂອ້ ບ່າວໄຊນີ້ ບ່າວໄຊຕ້ອງທຳອີ່ຫຍັງ ທຳຄວາມດີ ຫຼືວ່າທຳຜົນປະໂຫຍດ ຫຼືວ່າອີ່ຫຍັງ ເອົາໜ້າເອົາຕາ ອີ່ຫຍັງ ຫຼືວ່າທຳຜົນງານ ເມື່ອໄດ້ຂຶ້ນເປັນຕຳຫຼວດ ເປັນອັນຜູ້ໃຫຍ່ບ້ານນີ້ ຕ້ອງທຳຜົນງານໃນບາດນີ້. ຊຶ່ງບ່າວໄຊກໍຮູ້ກັບຂ້ອຍນີ້ວ່າເຮັດຫຍັງເນາະ ຕອນທີ່ໄປນຳກັນ ແມ່ນບໍ່? ທີ່ຈິງບ່າວໄຊນະບໍ່ໄດ້ເຮັດຫຍັງ ແຕ່ຂ້ອຍນີ້ລະແວງເອງ. ແຕ່ຂ້ອຍນີ້ລະແວງບ່າວໄຊເອງເນາະ ກໍເລີຍບອກບ່າວໄຊກ່ອນເລີຍ ຊັດບ່າວໄຊກ່ອນເລີຍຫັ້ນນະ ພີ່ນ້ອງເອີຍ. ອັນນີ້ກໍປະມານນີ້ແຫຼະ ຕູ້ຄຳຍົກຕົວຢ່າງປະມານນີ້ ແບບດຽວກັນທີ່ຕູ້ຄຳເວົ້າເລີຍເນາະ ແບບດຽວກັນເລີຍ. ເພາະວ່າກໍເປັນຢູທູບຄືກັນ ສາຍຢູທູບຄືກັນ ຊຶ່ງຮູ້ເລື່ອງລາວອີ່ຫຍັງກັນມາກມາຍ. ແຕ່ມື້ໜຶ່ງມື້ໃດເກີດແຍກກັນແບບນີ້ນະ ມັນກະຄືວ່າແຫຼະ ພີ່ນ້ອງເອີຍເນາະ ລະແວງກັນເນາະ. ແຕ່ທັງນີ້ທັງນັ້ນກະ ທາງນີ້ກໍບໍ່ໄດ້ເວົ້າ ທາງນີ້ກໍບໍ່ໄດ້ເວົ້າດອກ ພີ່ນ້ອງເອີຍເນາະ. ບຸກຄົນທີສາມນະ ບຸກຄົນທີສາມນະເປັນຄົນເວົ້າ ເປັນຄົນເວົ້າ ເປັນຄົນຂາຍເຈົ້າເອງເນາະ ພີ່ນ້ອງເນາະ. ທຸກຄົນ FC ຄິດເຫັນຈັ່ງໃດເນາະ ພີ່ນ້ອງ? ເອົາ ກະຄົງຈະເຂົ້າໃຈກັນແລ້ວເນາະ. ຖ້າຕູ້ຄຳມີຂໍ້ມູນຄືບໜ້າ ຫຼືມີ ຂ່າວທີ່ຮູ້ອີກ ຕູ້ຄຳຈະນຳມາເວົ້າມາເລົ່າສູ່ FC ຟັງເດີເນາະ. ແຕ່ວ່າບັນຫາມື້ນີ້ເນາະ ບໍ່ແມ່ນບັນຫາດອກພີ່ນ້ອງ ປະເດັນຫຼັກມື້ນີ້ເນາະ ທີ່ຕູ້ຄຳໄດ້ເອົາຄລິບລົງໄປເນາະ. ເອົາໂຕນີ້ກ່ອນພີ່ນ້ອງເອີຍເນາະ. ຄອມເມັນນີ້ເພິ່ນວ່າ ຊິເຊື່ອໃຈຜູ້ສາວບ້ານໂຄກໃຫຍ່ໄດ້ຫຼືບໍ່ບາດນີ້? ຕູ້ຄຳກໍຂໍຕອບເລີຍເນາະ ບໍ່ໃຊ່ ຂໍຕອບເລີຍວ່າ ມັນກໍບໍ່ທຸກຄົນສະເໝີໄປເນາະ. ຄົນດີ ຄົນຊົ່ວ ມັນກໍມີທຸກປະເທດທຸກໂລກເນາະ ແລະ ຜູ້ສາວໃນບ້ານໂຄກ ມັນກໍມີຜູ້ດີ ມີຜູ້ບໍ່ດີ ມີຜູ້ຈິງໃຈ ມີຜູ້ຊື່ສັດຄືກັນເນາະ. ຕູ້ຄຳກໍຢາກຝາກເຖິງ FC ຜູ້ນີ້ທີ່ເພິ່ນຄອມເມັນ ກໍຢ່າຟ້າວຕັດສິນໃຈວ່າສາວບ້ານໂຄກບໍ່ດີເດີພີ່ນ້ອງເດີ. ເປັນບາງຄົນນະຄັບ ບາງຄົນ ບາງຄົນກໍດີ ດີຈົນແບບວ່າ ບໍ່ຮູ້ຊິເອົາອັນໃດມາປຽບທຽບແລ້ວນະເນາະ ພີ່ນ້ອງເນາະ. ຄົນດີກໍມີເດີເນາະ ສຳລັບສາວບ້ານໂຄກນີ້ ໃຫ້ມັນຄອມເມັນມານີ້ເນາະ. ຕູ້ຄຳກະຢາກບອກວ່າ ມັນກໍບໍ່ສະເໝີໄປເນາະ ແລ້ວກະມີຜູ້ດີຄືກັນເນາະ. ສາມາດຈີບໄດ້ ຊອກຫາໄດ້ສາວບ້ານໂຄກໃຫຍ່ເນາະ ພີ່ນ້ອງເນາະ. ກະມີຄົນດີແນ່ນອນເນາະ ມັນກະບໍ່ທຸກຄົນສະເໝີໄປ ພີ່ນ້ອງເອີຍ. ເອົາ ປະເດັນນີ້ຈົບ ພີ່ນ້ອງເອີຍເນາະ. ດຽວຕູ້ຄຳຈະຕອບອີກປະເດັນໜຶ່ງ ພີ່ນ້ອງເອີຍເນາະ ທີ່ຕູ້ຄຳຢາກອະທິບາຍ ເພາະວ່າ ແຕ່ວ່າເພິ່ນຂຽນນີ້ ເປີດໄວ້ປະຕູ ເປັນພາສາລາວໄດ້ບໍ່ໃຊ່? ຮະ? ເພິ່ນຂຽນມາຖາມນີ້ວ່າເປັນພາສາລາວໄດ້ ຫຼືວ່າເພິ່ນ ທີ່ເຮົາເວົ້າວ່າຕ້ອງຕາບກັນນັ້ນເດ້. ຕ້ອງຕາບກັນ ແລ້ວບັດນີ້ເພິ່ນໄດ້ຄອມເມັນມາວ່າ ແມ່ນຫຍັງຕາບຄ່າດອງ ຊ່ອຍອັນອະທິບາຍແດ່ ງົງ. ເພິ່ນອາດຊິງົງຕົວເຮົາເວົ້າວ່າຕາບຄ່າດອງເນາະ ແມ່ນ ເຮົາກະເວົ້າວ່າຕາບຄ່າດອງ ເພິ່ນກໍຄືຊິງົງເນາະວ່າຕາບຄ່າດອງຄືອີ່ຫຍັງ ພີ່ນ້ອງ. ດຽວຕູ້ຄຳຈະເລົ່າໃຫ້ຟັງເດີບັດນີ້ເດີ. ຄືມັນບໍ່ແມ່ນຕາບຄ່າດອງ ພີ່ນ້ອງເອີຍເນາະ. ຄືບໍ່ແມ່ນວ່າຕາບຄ່າດອງ ຄືແນວນີ້ ຕູ້ຄຳກະເວົ້າລວມໆກັນເນາະ ພີ່ນ້ອງເນາະ. ຄືແນວນີ້ ພີ່ນ້ອງເອີຍ ຄຳວ່າຕາບເນີ້ຍ ທີ່ຕູ້ຄຳຄຸຍກັບບ່າວໄຊເນີ້ຍ ແນວນີ້ເນາະ. ສົມມຸດວ່າຍົກຕົວຢ່າງຄື ແມ່ຮ້າງພໍ່ຮ້າງ ຈັ່ງຊີ້ນະ. ຄືຕູ້ຄຳນີ້ເປັນພໍ່ຮ້າງເນາະ ບ່າວໄຊນີ້ເປັນຜູ້ສາວ ບໍ່ເຄີຍຜ່ານການແຕ່ງງານມາ ຫຼືວ່າຜູ້ສາວບໍ່ເຄີຍມີລູກມີຜົວ ບໍ່ເຄີຍມີຄອບຄົວຫັ້ນແຫຼະ ພີ່ນ້ອງເອີຍ. ແລະ ຕູ້ຄຳກັບບ່າວໄຊເນີ້ຍ ຜູ້ສາວເນີ້ຍ ມາເອົາຕູ້ຄຳເນີ້ຍ ຄືຕູ້ຄຳຕ້ອງຕາບລາວໄດ໋ເນາະ ແມ່ນບໍ່? ຂ້ອຍໄດ້ຕ້ອງຕາບ ບໍ່ແລ້ວ ຂ້ອຍໄດ້ຕ້ອງຕາບເຈົ້າ ຂ້ອຍເປັນພໍ່ຮ້າງເດ້. ເຈົ້າບໍ່ໄດ້ເປັນແມ່ຮ້າງເນາະ ຄືຂ້ອຍນີ້ຕ້ອງຕາບເຈົ້າ. ຕາບນີ້ຄືແນວໃດພີ່ນ້ອງ? ຢ່າງເຊັ່ນວ່າ ເອົ້າ ຄືຕູ້ຄຳນີ້ເປັນແມ່ຮ້າງເນາະ ບ່າວໄຊນີ້ກໍບໍ່ໄດ້ແມ່ນພໍ່ຮ້າງ ຕູ້ຄຳນີ້ເປັນແມ່ຮ້າງ. ຄືສົມມຸດວ່າສິນສອດຕູ້ຄຳເນີ້ຍ 30 ລ້ານ ເອົາ ຄຳ 1 ບາດເນາະ ຄຳ 1 ບາດ ຕູ້ຄຳນີ້ກະເອົາສ່ວນ 1 ບາດນະລົດໃຫ້ບ່າວໄຊນີ້ ຄືເອົາຕາບບ່າວໄຊເລີຍເນາະ ເພາະວ່າເປັນແມ່ຮ້າງອີ່ຫຍັງປະມານນີ້ນະເນາະ. ຄືຕາບເພື່ອຫຍັງ? ມັນວ່າບໍ່ແມ່ນ ເອົ້າ ຂອງແນວ ເຈົ້າບໍ່ໄດ້ເປັນພໍ່ຮ້າງເດ້. ເຂົາຕ້ອງໃຫ້ຜູ້ສາວຕາບ ເປັນ ຄົນທີ່ບໍ່ເຄີຍຜ່ານ ຄົນທີ່ບໍ່ເຄີຍມີລູກມີເມຍ ຕາບ ຕາບແມ່ຮ້າງນີ້ ເຮົານີ້ເປັນແມ່ຮ້າງ. ເອົາ ພີ່ນ້ອງ ໂອເຄເນາະ ແປັບໜຶ່ງ ຕູ້ຄຳ ເພິ່ນວ່າຕູ້ຄຳເຂົ້າໃຈຜິດ. ອັນນີ້ກໍຄືອ້າຍເພິ່ນຫາກໍມາເນາະ ອ້າຍເພິ່ນກໍຄືຊິແຮ່ງຊິຮູ້ດີກວ່າຕູ້ຄຳຫັ້ນນະ ເພາະວ່າຕາມທີ່ຕູ້ຄຳໄດ້ນັ່ງ ຫຼືວ່າເຄີຍໄດ້ຍິນນັ້ນແຫຼະ ຕອນເພິ່ນໄປສູ່ຂໍຫັ້ນນະ ຕອນເພິ່ນໄປສູ່ຂໍນະ ຄືຢ່າງເຊັ່ນນັ້ນ ຫັດອັນນີ້ ຫັດດົງລຸງຍັງນະ ເຫັນບໍ່? ສົມມຸດມັນເປັນແມ່ຮ້າງເນາະ ກູເປັນຜູ້ບ່າວ ໄປເອົາມື ເອົາມືເປັນ ມຶງເປັນແມ່ຮ້າງ ແລ້ວກູຕ້ອງຕາມ ບໍ່ ຄູນີ້ຕ້ອງຕາຍມຶງ. ອ້າວ ຄືວ່າແນວນັ້ນ? ອ້າວ ຕາຍແລ້ວແມ່ຮ້າງເນາະ. ກໍແຮ່ງດີຕົວະຊະ. ມັນກໍດີ. ເອົາແຫຼະພີ່ນ້ອງ ເອົາໄປເອົາມາແມ່ຮ້າງດີຊະບັດນີ້ພີ່ນ້ອງເອີຍເນາະ. ເພາະວ່າ ກູກໍຄິດທາງດ້ານດຽວນີ້ ຄືວ່າກູ ຂອງຂ້ອຍຄິດທາງດ້ານດຽວນີ້. ເນາະ ຂໍອະນຸຍາດ ຂໍໂທດນຳພີ່ນ້ອງເນາະ ຢ້ານວ່າຊ່ອງມັນນັ້ນນະ ເວົ້າຄຳຫຍາບຄາຍເນາະ ເວົ້າຄຳບໍ່ສຸພາບ ກໍກາບຂໍໂທດຂໍອະໄພນຳພີ່ນ້ອງເອີຍ. ອ້າຍນ້ອງຄຸຍກັນກໍມີກູມຶງໜ້ອຍໜຶ່ງ ຄືຕູ້ຄຳນະ ເຂົ້າໃຈຄິດວ່າຜູ້ເປັນຮ້າງເນີ້ຍ ຕ້ອງຕາບຜູ້ທີ່ບໍ່ຮ້າງ ແຕ່ວ່າອ້າຍມາວ່າ ຄືຜູ້ສາວເນີ້ຍ ຄືຕູ້ຄຳເປັນພໍ່ຮ້າງຊະ ຕູ້ຄຳໄດ້ເມຍເນີ້ຍ ເມຍຜູ້ສາວເນີ້ຍ ຄືຜູ້ສາວຕ້ອງຕາບຕູ້ຄຳ ເພິ່ນວ່າຫັ້ນໃດ໋ພີ່ນ້ອງເອີຍເນາະ. ເອົ້າ ອັນນີ້ແມ່ນບໍ່ແມ່ນ ຄອມເມັນກັນເຂົ້າມາເນາະ. ເພາະວ່າຕູ້ຄຳເປັນຮ້າງເດ້ ຕູ້ຄຳເປັນຮ້າງ ບັດຜູ້ສາວບັດແຮ່ງມາຕາບຕູ້ຄຳ ໂອ້ ຕູ້ຄຳແຮ່ງດີແລ້ວຊະເນາະພີ່ນ້ອງ. ເພື່ອຫຍັງ ຄືຕອນທີ່ຄິດວ່ານະ ບໍ່ແມ່ນຄິດວ່າດອກ ຕູ້ຄຳກໍໄດ້ຍິນຜູ້ໃຫຍ່ເພິ່ນເວົ້ານະ ຕອນຄຸຍກັນ ຄືຕູ້ຄຳນີ້ຮ້າງເນາະ ເພາະວ່າຕູ້ຄຳນີ້ຮ້າງເດ້ ເຄີຍຜ່ານມາໂດນແຫຼະ ແຕ່ຜູ້ສາວນີ້ມັນຍັງຊິງຍັງສົດບາດນີ້ ຄືຕູ້ຄຳນີ້ຕ້ອງຕາບເຂົາ ອີ່ຫຍັງປະມານນີ້ຫັ້ນນະ ທີ່ຕູ້ຄຳເຂົ້າໃຈນະ. ແຕ່ວ່າອ້າຍເພິ່ນວ່າບໍ່ແມ່ນເນາະ ແຮ່ງດີຊະພີ່ນ້ອງເອີຍເນາະ ເຮົາເປັນພໍ່ຮ້າງ ຜູ້ສາວມາຕາບເຮົາ ມາຕາບນີ້ຄືໝາຍຄວາມວ່າຈັ່ງໃດ ເຮົາກໍຊິໄດ້ເງິນເພີ່ມແມ່ນບໍ່? ໄດ້ເງິນເພີ່ມ ຫຼືວ່າຕາບເປັນໝູເນາະ ຕາບເປັນໝູ ເປັນໝູໂຕໜຶ່ງພີ່ນ້ອງເອີຍເນາະ ຫຼືວ່າເປັນອີ່ຫຍັງກໍແລ້ວແຕ່ທີ່ຕາບເພື່ອຫຍັງ ເພື່ອໃຫ້ມັນເປັນສິລິມົງຄົນເນາະ. ເອົາຫຍັງຊະ ເອົາຄຳເນາະ ຫຼືວ່າຕາບຄຳເນາະພີ່ນ້ອງເນາະ. ລາງເທື່ອກໍຕາບເພື່ອຫຍັງ ເພື່ອເປັນສິລິມົງຄົນໃຫ້ດີແກ່ສອງຄົນ ສອງກ້ຳສອງຝ່າຍ ຈະໄດ້ແບບອີ່ຫຍັງ ປະເພນີເພິ່ນຈະໄດ້ແບບຢູ່ນຳກັນຍືດຍາວ ບໍ່ແພ້ ບໍ່ຂັດ ບໍ່ຂວາງກັນ ເຮັດຫຍັງກະປຸກລຸກສ້າງຂຶ້ນເບິດພີ່ນ້ອງເອີຍເນາະ. ຄືຈັ່ງເອື້ອຍນີ້ກັບນ້ອງນີ້ ນ້ອງເອົາຜົວກ່ອນ ເອົາເມຍກ່ອນນີ້ກະ ຜູ້ເປັນນັ້ນກໍຕ້ອງໄດ້ຊື້ໝູມາໃຫ້ເອື້ອຍເດ້ ເພິ່ນວ່າພີ່ນ້ອງ ປະເພນີນະ ແມ່ນບໍ່? ເອົ້າ ຄືເປັນນ້ອງຊີ້ ຄືຕູ້ຄຳເປັນນ້ອງບ່າວໄຊເນາະ ບ່າວໄຊເປັນອ້າຍນີ້ ຍັງບໍ່ໄດ້ເມຍນີ້ ນ້ອງເອົາກ່ອນຈັ່ງຊີ້ ຜູກແຂນໃຫ້. ເພາະວ່າເຫັນອັນຫັດອັນນີ້ ເອົາໝູໄດ້ໂຕໜຶ່ງຜູກ ເຂົາເອີ້ນວ່າ ເຂົາຮຽກວ່າສ້ວມບໍ່ ເອີ້ນນະ. ມັນແລ້ວ ນີ້ແຫຼະພີ່ນ້ອງເອີຍ ຄົນເວົ້າເອົາ ເປັນ ຖ້າຕູ້ຄຳເຫັນນະ ບາງຄົນກໍເປັນເງິນ ບາງຄົນກໍຜູກແຂນເອົາເນາະ ບາງຄົນກໍໝູ. ແບບຂ້ອຍນີ້ ຕອນນັ້ນຂ້ອຍຍັງບໍ່ເຄີຍ ຍັງບໍ່ໄດ້ເມຍເນາະ ໄອ້ນ້ອງໂມເວີຍນີ້ ເອົາເມຍກ່ອນ ຮອດມື້ແຕ່ງແຫຼະ ເພິ່ນມາຜູກແຂນເອົາອ້າຍ ເພິ່ນວ່າ ເພິ່ນວ່າເປັນເຊັ່ນຊ່ວງຂຽນຫຍັງນີ້ແຫຼະ. ພັນຫຍັງມັນ ນີ້ແຫຼະພີ່ນ້ອງ ມັນແກ້ເຄັດກັນເນາະ ມັນແກ້ເຄັດອີ່ຫຍັງສັກຢ່າງນີ້ນະທຸກຄົນ ມັນແກ້ເຄັດອີ່ຫຍັງສັກຢ່າງນະຄັບ ເພາະວ່າຕູ້ຄຳກໍເຫັນ ເອົາ ຖືວ່າເລື່ອງໂຕຕາບນີ້ ກໍຖືວ່າຕູ້ຄຳເຂົ້າໃຈຜິດຊະເນາະ ເພາະວ່າຕູ້ຄຳຄິດວ່າຜູ້ເປັນຮ້າງນີ້ໄດ໋ ຕ້ອງຕາບຜູ້ບໍ່ຮ້າງເນາະ ແຕ່ມື້ນີ້ທາງອ້າຍວ່າບໍ່ແມ່ນເນາະພີ່ນ້ອງເນາະ ດຽວເຮົາຈັ່ງຫາຂໍ້ມູນອີກເພີ່ມເຕີມພີ່ນ້ອງເອີຍເນາະ ດຽວຈັ່ງໃດ ຄຳວ່າ FC ຂອງຕູ້ຄຳເນາະ ເປັນຜູ້ຫຼັກຜູ້ໃຫຍ່ ຜູ້ເຖົ້າຜູ້ແກ່ ຖ້າໄດ້ເບິ່ງຄລິບນີ້ແລ້ວ ຕູ້ຄຳກໍຢາກໃຫ້ເພິ່ນອະທິບາຍໃຫ້ຟັງອີກບັດນີ້ພີ່ນ້ອງເອີຍເນາະ ຊ່ອຍຄອມເມັນເຂົ້າມາແດ່ເດີພີ່ນ້ອງເອີຍເນາະ ຈະໄດ້ເຂົ້າໃຈ ແລະ ເພື່ອເປັນຄວາມຮູ້ເນາະ ຈະໄດ້ມີຄວາມຮູ້ເພື່ອໄປບອກສອນອ້າຍເອື້ອຍນ້ອງຕໍ່ ຫຼືວ່ານ້ອງນຸ່ງຜູ້ລຸ້ນຫຼັງຍັງບໍ່ຮູ້ ເຮົາກໍຈະໄດ້ແນະນຳໄດ້ ແນະນຳຖືກຫັ້ນນະເນາະພີ່ນ້ອງເນາະ. ເຮົາກະຂໍຂອບບຸນຂອບຄຸນຫຼາຍໆເດີເນາະ FC ທີ່ເຂົ້າມາເບິ່ງມາຊົມ ກົດໄລກົດແຊໃຫ້ ແລະ ກົດຕິດຕາມ ຂອບບຸນຂອບຄຸນຫຼາຍໆເນາະພີ່ນ້ອງເນາະ. ສຳລັບສາວໂສດ ຫຼືວ່າສາວບ້ານໂຄກໃຫຍ່ເນາະ ຕູ້ຄຳກໍຍັງຢືນຢັນຄືເກົ່າເດີວ່າ ກໍຍັງມີຜູ້ດີ ມີຜູ້ຈິງໃຈ ຮັກດຽວໃຈດຽວກໍມີພີ່ນ້ອງເອີຍເນາະ. ໂດຍສະເພາະສາວບ້ານໂຄກນີ້ພີ່ນ້ອງ ດຳນາກໍເກັ່ງ ເຮັດນາກໍເກັ່ງພີ່ນ້ອງເອີຍເນາະ ເຮັດຫຍັງກໍເກັ່ງໄປເບິດ. ບາງຄົນນີ້ກໍຄືວ່າຫັ້ນແຫຼະ ນິ້ວມືເຮົາຍັງບໍ່ສ່ຳກັນເດ້ພີ່ນ້ອງ ນິ້ວສັ້ນນິ້ວຍາວ ຄົນກໍຄືກັນເນາະ. ຄົນເຮົາມັນບໍ່ຄືກັນທຸກຄົນພີ່ນ້ອງ ຄືກັນຢ່າງດຽວຄືຫຍັງ ອະນິດຈັງ ແລ້ວກະອີ່ຫຍັງ ມະນຸດຄົນ ເລືອດເນື້ອຄືກັນ ຈະມູກ ຕາ ຫູ ປິ່ນ ລຸງດຸມຄືກັນເບິດເນາະ. ອັນນີ້ຄືກັນຢູ່ ແຕ່ສັນດານ ນິໄສໃຈຄໍບໍ່ຄືກັນເນາະພີ່ນ້ອງເນາະ. ຕາຍຄືກັນ ເກີດຄືກັນ ມີເວນມີກຳຄືກັນພີ່ນ້ອງເອີຍ. ເອົາ ກະໂອເຄເນາະ ຂໍຂອບຄຸນຂອບຄຸນ FC ຫຼາຍໆ ທີ່ເຂົ້າມາເບິ່ງມາຊົມ ກົດໄລ ກົດແຊ ກົດຕິດຕາມ ແລະ ກົດ Subscribe ໃຫ້ເນາະ. ສຳລັບຄລິບນີ້ ຕູ້ຄຳ ແລະ ພີ່ໆ ອ້າຍໆ ກໍຊິໄດ້ຂໍຕົວອຳລາພາຈາກພໍ່ແມ່ພີ່ນ້ອງ ນອນພັກຜ່ອນພີ່ນ້ອງເອີຍເນາະ ສົງການແລ້ວເດ້. ກໍຄືຊິໄດ້ກ່າວຄຳວ່າສະບາຍດີ ແລະ ສະຫວັດດີຄັບ.